ສະແດງສິລະປະວັນນະຄະດີມິດຕະພາບລາວຫວຽດນາມ ສະຫຼອງວັນຊາດທີ 2 ທັນວາ. ອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍ ເພື່ອສະເຫຼີມສະຫຼອງສາມວັນປະຫວັດສາດປີ 2025 ໄດ້ຈັດການສະແດງສິລະປະວັນນະຄະດີມິດຕະພາບລາວຫວຽດນາມ ໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ໃນຄ່ຳຄືນວັນທີ 30 ພະຈິກ 2025 ຢູ່ຫໍວັດທະນະທຳແຫ່ງຊາດ ໃຫ້ກຽດເຂົ້າຮ່ວມຊຸມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ, ພ້ອມດ້ວຍພັນລະຍາ ສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ, ບັນດາທ່ານການນຳພັກລັດ, ທູດຕານຸທູດ ແລະ ຜູ້ຕາງໜ້າຈາກອົງການຈັດຕັ້ງສາກົນ ແລະ ຄະນະນັກສະແດງສິລະປະວັນນະຄະດີຈາກ ສປປ ລາວ ແລະ ສສ ຫວຽດນາມ ແລະ ມວນຊົນເຂົ້າຮ່ວມ. ໃນພິທີ ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ກ່າວວ່າ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຜູ້ນຳປະຕິວັດທີ່ແສນເຄົາລົບຮັກຂອງປວງຊົນລາວບັນດາເຜົ່າ, ສະນັ້ນ ອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍ ເພື່ອສະເຫຼີມສະຫຼອງສາມວັນປະຫວັດສາດປີ 2025 ໄດ້ຈັດການສະແດງສິລະປະວັນນະຄະດີມິດຕະພາບລາວຫວຽດນາມ ເພື່ອສະເຫຼີມເຫດການທີ່ມີຄວາມໝາຍສຳຄັນທາງປະຫວັດສາດຂອງຊາດ, ທັງເພື່ອເປັນການສ້າງບັນຍາກາດແຫ່ງຄວາມຜາສຸກ, ແຫ່ງຄວາມເບີກບານມ່ວນຊື່ນ ແລະ ມີຄວາມເອກອ້າງທະນົງໃຈ ຕໍ່ຜົນງານການປົກປັກຮັກສາ ແລະ ສ້າງສາພັດທະນາປະເທດ ອັນແສນເຄົາລົບຮັກຂອງພວກເຮົາໃນຕະຫຼອດ 50 ປີຜ່ານມາ, ຈຶ່ງຈັດການສະແດງສິລະປະວັນນະຄະດີມິດຕະພາບລາວຫວຽດນາມ ເພື່ອສຶກສາອົບຮົມໃຫ້ຄົນຮຸ່ນໃໝ່ ເຫັນໄດ້ເຖິງມູນເຊື້ອການນຳພາ ທີ່ສະຫຼາດສ່ອງໃສ, ພິລາດອາດຫານ, ລະອິດລະອອຍຫຍຸ້ງຍາບ, ທັງສ່ອງແສງເຖິງໄຊຊະນະ ແລະ ຜົນສຳເລັດທີ່ສະຫງ່າງາມຂອງພັກເຮົາ ໃນການນຳພາຕະຫຼອດໄລຍະຕໍ່ສູ້ປົດປ່ອຍຊາດ, ກໍຄືການນຳພາສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງຄົນລາວ. ເພື່ອສ່ອງແສງໃຫ້ເຫັນເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ, ຫວຽດນາມລາວ, ໂດຍຜ່ານເນື້ອຮ້ອງທຳນອງເພງ, ບັນດາບົດຟ້ອນ, ບົດສະແດງຕ່າງໆ, ບັນດາລາຍການສະແດງທີ່ມີການປະສົມປະສານແບບພື້ນເມືອງທີ່ເປັນເອກະລັກ ແລະ ການປະຍຸກໃໝ່ ເພື່ອໃຫ້ເຂົ້າກັບຍຸກສະໄໝໃນໄລຍະໃໝ່, ລ້ວນແລ້ວແຕ່ມີຄວາມໝາຍ ແລະ ມີຄວາມສຳຄັນເປັນຢ່າງຍິ່ງ ທີ່ພົວພັນເຖິງມູນເຊື້ອຕໍ່ສູ້ກູ້ຊາດ ແລະ ຜົນສຳເລັດທີ່ປະເທດຊາດຍາດມາໄດ້ຢ່າງສົມບູນຮອດມື້ນີ້, ຈຶ່ງຈັດການສະແດງສິລະປະວັນນະຄະດີມິດຕະພາບລາວຫວຽດນາມ ເພື່ອສຶກສາອົບຮົມໃຫ້ຄົນຮຸ່ນໃໝ່ ເຫັນໄດ້ເຖິງມູນເຊື້ອການນຳພາທີ່ສະຫຼາດສ່ອງໃສ, ພິລາດອາດຫານ, ລະອິດລະອອຍຫຍຸ້ງຍາກ, ທັງສ່ອງແສງເຖິງໄຊຊະນະ ແລະ ຜົນສຳເລັດທີ່ສະຫງ່າງາມຂອງພັກເຮົາ ໃນການນຳພາຕະຫຼອດໄລຍະຕໍ່ສູ້ປົດປ່ອຍຊາດ, ກໍຄືການນຳພາສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງຄົນລາວ. ເພື່ອສ່ອງແສງໃຫ້ເຫັນເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ, ຫວຽດນາມລາວ, ໂດຍຜ່ານເນື້ອຮ້ອງທຳນອງເພງ, ບັນດາບົດຟ້ອນ, ບົດສະແດງຕ່າງໆ, ບັນດາລາຍການສະແດງທີ່ມີການປະສົມປະສານແບບພື້ນເມືອງທີ່ເປັນເອກະລັກ ແລະ ການປະຍຸກໃໝ່ ເພື່ອໃຫ້ເຂົ້າກັບຍຸກສະໄໝໃນໄລຍະໃໝ່, ລ້ວນແລ້ວແຕ່ມີຄວາມໝາຍ ແລະ ມີຄວາມສຳຄັນເປັນຢ່າງຍິ່ງ ທີ່ພົວພັນເຖິງມູນເຊື້ອຕໍ່ສູ້ກູ້ຊາດ ແລະ ຜົນສຳເລັດທີ່ປະເທດຍາດມາໄດ້ຢ່າງສົມບູນຮອດມື້ນີ້. ສຳລັບການສະແດງສິລະປະຄັ້ງນີ້ ປະກອບມີ 18 ລາຍການ, ເປັນຕົ້ນແມ່ນເສບດົນຕີອອກເກສຕາໃນບົດເພງສາວຊຽງຂວາງ, ໄຊຊະນະເສັ້ນທາງເລກ 9, ລຳຄອນສະຫວັນກອນ ລຳລຶກເຖິງປະທານໄກສອນ ພົມວິຫານ, ການເດີນແບບລາຍນາກສູ່ມໍລະດົກໂລກ, ການສະແດງເປົ່າແຄນ, ກາຍະສິນ, ພ້ອມນີ້ຍັງມີການຮ້ອງດ່ຽວ ແລະ ຮ້ອງປະສົມຈາກສິລະປິນລາວຫວຽດນາມໃນຫຼາຍໆບົດເພງ ແລະ ອື່ນໆອີກຫຼາຍລາຍການທີ່ສ້າງປະທັບໃຈໃຫ້ມວນຊົນ.